ຄົນ ເຈີກັນອີກແລ້ວເນາະ. ມື້ນີ້ກໍຢູ່ກັບຊ່ອງທ່ຽວກັບຂ້ອຍອີກແລ້ວເນາະ Travel with me ເນາະ. ບັດນີ້ກໍຢູ່ກັບເສັ້ນທາງລະຫວ່າງປາກກະຍຸງໄປຫາທ່າລາດ ຂົວທ່າລາດເດີ ໄປເຂື່ອນນ້ຳງື່ມເນາະທຸກຄົນເນາະ. ທາງເສັ້ນນີ້ກໍຈະຕັດໄປແຖວອັນບ້ານຫ້ວຍໂຄ້ງດອນແຕກ ໄປຫາເຂື່ອນນ້ຳງື່ມເນາະ. ຂຶ້ນໄປອ່າງເຂື່ອນນ້ຳງື່ມນີ້ກໍໄດ້ ໄປຫາເບິ່ງບ່ອນທະເລາະຂະລາດ ໄປກິນປອກກິນປາອີ່ຫຍັງເນາະ. ເສັ້ນນີ້ກໍຖືວ່າເປັນເສັ້ນທາງທີ່ດີແລ້ວເນາະທຸກຄົນເນາະ. ເບິ່ງແຕ່ສະພາບເສັ້ນທາງ ໂອ້ຍ ຍາມນີ້ເນາະ ຄືແອດໄປກໍປະມານເດືອນອັນ 8 ເນາະທຸກຄົນເນາະ ປະມານເດືອນ 8 ປະມານທີ 15 16 ນີ້ແຫຼະ ທີ່ແອດໄປແລ້ວໄດ້ໄປຖ່າຍໄວ້ເນາະ ມີໂອກາດໄດ້ໄປຖ່າຍຄລິບໄວ້ເນາະທຸກຄົນເນາະ. ກໍອັນນີ້ກໍເປັນວິວລອບໆເນາະ ນຳໝູ່ບ້ານເນາະທຸກຄົນເນາະ ກໍມີພໍ່ແມ່ປະຊາຊົນເນາະ ກໍທຳມາຫາກິນຄືເກົ່າແຫຼະ ຕາມຄລິບຕາມສະເຕັບ ຂີ່ເລາະໄປເລາະມາເນາະ ເບິ່ງວິຖີຊີວິດຂອງຊາວບ້ານລະຫວ່າງທາງເນາະ ຜ່ານທາງເນາະ ເຫັນຄົນກາຍໄປກາຍມາ ສວນທາງກັນໄປກັນມາເນາະທຸກຄົນເນາະ. ກະປະມານນີ້ ຢາກມາອັບເດດເສັ້ນທາງໂຕນີ້ໃຫ້ທຸກຄົນເບິ່ງວ່າ ເສັ້ນທາງເສັ້ນນີ້ລະຫວ່າງທາງໝູ່ບ້ານເປັນແນວໃດ ແລ້ວກະຫົນທາງການໄປການມາເປັນຈັ່ງໃດເນາະ. ບາງຄົນກະບໍ່ເຄີຍຜ່ານທາງນີ້ເນາະ ແຕ່ສະໄໝແຕ່ກີ້ມັນກະທາງຍາກຄືກັນ ແຕ່ດຽວນີ້ມັນກະແປງທາງໄປດີແລ້ວຫັ້ນນະ. ແລ້ວວິວລະຫວ່າງທາງກະຂຶ້ນໄປຫາເຂື່ອນນ້ຳງື່ມຫັ້ນນະ ກະງາມ. ດຽວທຸກຄົນຈະເບິ່ງຕາມຄລິບເລີຍເດີທຸກຄົນເດີ ໄປເບິ່ງຕາມຄລິບເລີຍ. ຄລິບນີ້ແອດກະຊິຂໍບັນຍາຍໜ້ອຍດຽວເນາະ ບໍ່ບັນຍາຍຫຼາຍ ໃຫ້ພາບແລ້ວກະໃຫ້ທຳມະຊາດລະບາຍແທນເນາະ ວ່າຫົນທາງເສັ້ນນີ້. ແຕ່ຢາກແນະນຳຈາກໃຈນະທຸກຄົນເນາະ ວ່າທ່ຽວຊ່ວງນີ້ນະ ຊ່ວງອັນເດືອນ 7 ເດືອນ 8 ເດືອນ 9 ນີ້ນະ ຫາເດືອນ 10 ນີ້ນະ ມັນຈະງາມເນາະ. ເຫັນ ອັນນີ້ບໍ່ໄດ້ໃສ່ຟິວຕອກຟິວເຕີອີ່ຫຍັງເລີຍນີ້ ກ້ອງສົດໆເລີຍທີ່ຖ່າຍອອກມາເນາະ. ຖ່າຍອອກມາກໍເປັນ Full HD ທຳມະດາເນາະ ຖ່າຍອອກມາກໍຂຽວງາມໄປເນາະ. ມັນກໍມີບາງບ່ອນທີ່ມີນ້ຳໄຫຼ ນ້ຳໄຫຼນຳຫົນທາງນຳພູນະ ແວະອາບແວະຫຍັງກໍໄດ້ເຢັນໆເນາະ ນຳຫົນທາງປະມານນີ້ເນາະທຸກຄົນເນາະ. ໂຕນີ້ກໍເປັນສວນພຶກສາໂຕໃໝ່ນະ ເຂົາເຈົ້າກຳລັງຊິສ້າງເຮັດເປັນສະຖານທີ່ທ່ອງທ່ຽວນະ ຂອງແຂວງວຽງຈັນນີ້ ບັກໃຫຍ່ເລີຍ ປານກາຊິໂນນະທຸກຄົນເນາະ. ມາເບິ່ງນະທຸກຄົນເນາະ ອັນນີ້ກໍຄ່ອຍຂີ່ແບບສະໂລເນາະ ຄ່ອຍໆຂີ່ເນາະທຸກຄົນເນາະ. ຄລິບນີ້ກໍຈະໄປຈົບຢູ່ຂົວທ່າລາດທຸກຄົນ ໄປຈົບຢູ່ຂົວທ່າລາດເດີ ຄລິບນີ້ນະ. ເຮົາຊິຂຽນຊື່ໄຕເຕີນວ່າ ອັນ ລະຫວ່າງປາກກະຍຸງຫາຂົວທ່າລາດເນາະ ອັບເດດເສັ້ນທາງ. ອັນນີ້ກໍເປັນໂສມໜ້າແອດເລີຍນະທຸກຄົນເນາະ ຂີ່ລົດມື້ນີ້ເນາະ ກະອາກາດກະເຢັນຄືເກົ່າທຸກຄົນ ຂີ່ລົດມາຊິວໆແຫຼະ ຂີ່ໄປຮ້ອງເພງໄປເນາະ ຊິວໆ ເບິ່ງຫັ້ນເບິ່ງນີ້ໄປເນາະ. ອາກາດກະມີຝົນຕົກເປັນບາງບ່ອນເນາະ ປ່ອຍໆ ພໍໃຫ້ເຮົາຮູ້ສຶກວ່າສົດຊື່ນ ແລ້ວກະເຢັນ ເປັນເລື່ອງທຳມະດາ. ອັນນີ້ຢາກໃຫ້ທຸກຄົນເບິ່ງວິວທາງໜ້າເນາະທຸກຄົນເນາະ. ນີ້ຕັດມາແລ້ວ ກຳລັງໃກ້ຊິຂຶ້ນພູແລ້ວເນາະ ຂຶ້ນພູກໍ ໂອ້ຍ ຜ່ານຫົນທາງແລ້ວເນາະທຸກຄົນເນາະ. ແລ້ວເສັ້ນນີ້ມັນມີອັນ ມີເປັນໂຮມສະເຕຢູ່ຫຼັງໜຶ່ງເດ້ທຸກຄົນ ແຕ່ບໍ່ຈື່ວ່າເປັນໂຮມສະເຕອີ່ຫຍັງເນາະ. ມີແຕ່ວ່າເຮົາຈະຄ່ອຍໆຂີ່ກາຍໄປຫັ້ນແຫຼະທຸກຄົນເບິ່ງ. ແລ້ວມັນກໍມີທາງທີ່ເຂົາເຈົ້າຕັດໃໝ່ນະ ຂຶ້ນໄປອັນໂຕນ້ຳງື່ມນະ ທະເລລາວຫັ້ນນະ ຂຶ້ນໄປບ່ອນນີ້ນະ ບ່ອນອັນໂຮງແຮມອີ່ຫຍັງນະ ມັນຈະມີທາງນີ້ແຫຼະ ຜ່ານ ສາມາດ ຜູ້ໃດມາແຕ່ທາງອັນວຽງຈັນເນາະ ມາທາງວຽງຈັນກໍມາທາງນາພອກນາແພງ ມາທາງບ້ານເກີນເນາະ ມາຮອດອັນແຍກປາກກະຍຸງເນາະ ໄປອັນນາເຄືອນະ ຂ້າມຂົວໄປກໍບໍ່ ຂົວປາກກະຍຸງຫັ້ນນະ ບໍ່ຂ້າມເນາະ ເຮົາຂີ່ຊື່ມາເລີຍເນາະ ຂີ່ຊື່ມາທາງຂົວເລີຍເນາະ ມັນຈະມາທາງເສັ້ນນີ້ຫັ້ນນະ. ຄັນເຮົາຂີ່ລ້ຽວຊ້າຍໄປເນາະ ແຍກຊ້າຍໄປຈະເປັນຂ້າມຂົວປາກກະຍຸງໄປທາງແຂວງວຽງຈັນ ຫຼືວ່າໄປທາງໂພນໂຮງພຸ້ນເນາະ ກໍໄດ້ຄືກັນ ຫຼືວ່າເຮົາຊິໄປທາງໂພນໂຮງ ໄປຮອດສາມແຍກຄຸນໝີ່ ລ້ຽວຂວາເນາະ ໄປທ່າລາດພຸ້ນກໍໄດ້ຄືກັນເນາະ. ແຕ່ວ່າຄັນມາແຕ່ວຽງນະ ແນະນຳໃຫ້ມາທາງນີ້ເນາະ ເພາະວ່າຄືເຫັນຫັ້ນແຫຼະທຸກຄົນ ທຳມະຊາດທາງນີ້ນະ ມັນງາມຫຼາຍ ມັນງາມແບບເຫັນວິຖີຊີວິດຂອງໄທບ້ານນະ ເພາະວ່າໄທບ້ານເຂດນີ້ກໍ ມັນກໍເປັນບ້ານທີ່ຍັງບໍ່ທັນຈະເລີນຫຼາຍນະ ມັນກໍເຕັມໄປດ້ວຍແບບທຳມະຊາດ ໜຶ່ງວິວລະຫວ່າງທາງ ຕົ້ນໄມ້ໃບຫຍ້າເນາະ ແລ້ວກໍສວນຢອກສວນຢາງ ສ່ວນຫຼາຍເນາະທຸກຄົນເນາະ ຈະເປັນສວນຢາງເນາະ ສາເຫັນເນາະ. ມັນກໍບໍ່ມີຕຶກໃຫຍ່ຕຶກສູງ ມີແຕ່ສ່ວນຫຼາຍບ້ານພໍ່ແມ່ປະຊາຊົນທຳມະດາເນາະ ທີ່ເຂົາເຈົ້າອາໄສຢູ່ເຂດນັ້ນ ຫາກິນໃນເຂດນັ້ນ ບໍລິເວນເຂດນັ້ນເນາະທຸກຄົນເນາະ. ກະເປັນງຽບໆ ເປັນຂີ່ແລ້ວແບບມັນໄດ້ຟີລແບບໄທບ້ານຫັ້ນນະ ຂີ່ລົດໄປເນາະ ເພາະວ່າແນະນຳເນາະ ມັນກະຂີ່ຕັດໄປຈາກອັນປາກກະຍຸງນີ້ໄປຮອດອັນນັ້ນກໍບໍ່ໄດ້ໄກທຸກຄົນ ມີແຕ່ 10 ປາຍກິໂລນີ້ແຫຼະ ປະມານນີ້ແຫຼະ ຫຼືວ່າບໍ່ຮອດຊ້ຳຕິບໍວະ ແອດກໍບໍ່ຈື່ດີເວີຍວ່າ ກໍກາຍທາງຕະຫຼອດ ແຕ່ສ່ວນຫຼາຍມັນບໍ່ໄດ້ບອກຫຼັກກິໂລນະວ່າຈັກກິໂລນະ ແຕ່ອັນນີ້ກໍຂີ່ມາແຫຼະ ກໍຈັບເວລານາທີມາກໍ ອັນຄລິບນີ້ກໍປະມານຢູ່ 16 ນາທີເນາະ ຄລິບນີ້ເນາະ ເຮົາກໍຄ່ອຍຂີ່ມາເດີ້ ຄັນເຮົາຂີ່ ຕັ້ງໃຈຂີ່ມາກໍໜ້າຈະປະມານ 10 ນາທີກໍໜ້າຈະຮອດຫັ້ນນະ ໂຕນີ້ນະ. ອັນນີ້ແອດກໍຄ່ອຍຂີ່ອັດຄລິບມາເນາະ ເບິ່ງ ບາງເທື່ອຮອດບ່ອນງາມໆແບບຊີ້ນະ ກໍໄດ້ຈອດຖ່າຍເນາະ ຈອດຖ່າຍຄລິບ ຈອດຫຼິ້ນນ້ຳອັນນີ້ບໍຊີ້ນະ ລ້າງຫັ້ນລ້າງນີ້ເນາະ ແລ້ວກໍໄປແວະສະຕັອບຄລິບ ແລ້ວກໍຖ່າຍໄປໃໝ່. ນີ້ວິວກໍປະມານນີ້ແຫຼະທຸກຄົນ ງາມ. ມີແຕ່ວ່າອັນ ເຮົາຈະໄປຈົບຄລິບຢູ່ຂົວທ່າລາດເດີທຸກຄົນເດີ ມີແຕ່ອັນ ຕິດຕາມເດີ ຕິດຕາມຕໍ່ໄປເລີຍທຸກຄົນເນາະ. ຜູ້ໃດທີ່ຢາກມາເຊັ່ນນີ້ເນາະ ມາທ່າລາດມາເລີຍ ແນະນຳໃຫ້ມາເລີຍ ງາມເນາະ ຊ່ວງນີ້ເນາະ ຊ່ວງນີ້ຈະຂຽວງາມດີເນາະທຸກຄົນເນາະ. ເພາະເຮົາໄປຖ່າຍຮູບໄດ້ບໍ່? ໄປຖ່າຍຮູບຢູ່ຂົວໄດ້ເນາະ. ໂດຍ ໂດຍ ໂດຍ. ຫຼັງຈາກທີ່ເຮົາເດີນທາງມາຮອດຂົວທ່າລາດແລ້ວ ເມື່ອເຫັນພໍ່ຕູ້ນີ້ເນາະ ລັດຢູ່ຫົນທາງນີ້ ເຮົາກໍຂໍອະນຸຍາດເພິ່ນ ພໍ່ຕູ້ ເຮົາຂໍອະນຸຍາດຂີ່ລົດເຂົ້າມາຖ່າຍຮູບຢູ່ຂົວນີ້ແດ່ເດີນະ. ຂ້ອຍກໍເປັນຄົນມີມາລະຍາດເນາະ ກໍເຫັນຄົນຍ່າງ ຄົນຍ່າງ ເຮົາກໍຕ້ອງຂໍອະນຸຍາດເພິ່ນ ເວລາເຮົາມາ ເພື່ອບໍ່ໃຫ້ເພິ່ນເປັນຫ່ວງເນາະ ບາງເທື່ອເພິ່ນຄິດວ່າເຮົາມາເຮັດແນວບໍ່ດີຕໍ່ຢູ່ຈຸດນີ້ຊີ້ນະ ເຮົາຕ້ອງຂໍອະນຸຍາດເພິ່ນເນາະ. ຄລິບນີ້ກໍຈະມາຈົບຢູ່ຂົວທ່າລາດໂຕນີ້ເດີທຸກຄົນເດີ. ຢາກໃຫ້ທຸກຄົນມາເນາະ ຂົວບ່ອນນີ້ເນາະ ເຮົາເຂົ້າໄປຖ່າຍຟຣີເນາະ ຂໍອະນຸຍາດເພິ່ນ ແລ້ວກໍເຂົ້າມາຖ່າຍເນາະ ມາຖ່າຍຄລິບຖ່າຍຫຍັງ ເບິ່ງຫັ້ນເບິ່ງນີ້ເນາະ ວິວນ້ຳງື່ມຕອນນີ້ຂຽວງາມທຸກຄົນ ເຫັນເດັກນ້ອຍອາບນ້ຳ. ອັນນີ້ກໍໄປຮອດແລ້ວກໍໂຄ້ງກັບມາທຸກຄົນເນາະ ມາຈອດຢູ່ນີ້ ແລ້ວກໍຕັ້ງກ້ອງຖ່າຍ ຖ່າຍຕິກ